ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ຂອງສາວແດງເນາະ. ມື້ນີ້ຂໍກຳລັງໃຈ FC ສາວແດງແດ່ເດີ ຜູ້ລະໜຶ່ງກຳລັງໃຈເນາະ. ສຳລັບຜູ້ທີ່ເຮົາມາຕາມຫຼັງກະດີ ຫຼືວ່າມາກ່ອນກະດີ. ມື້ນີ້ເພິ່ນກຳລັງຊິເຮັດເພິ່ນແລ້ວເນາະ. ມື້ນີ້ດຽວມາຕິດຕາມເບິ່ງນຳກັນພີ່ນ້ອງ. ໄປ ນີ້ ເພິ່ນກະຢູ່ເຮືອນຫຼັງເຍີໆ ສວຍງາມຄືເກົ່າ ເດີ່ນບ້ານເດີ່ນຊ່ອງເພິ່ນເນາະ. ສະອາດງາມຕາຫຼາຍ ບ້ານສາວແດງ ພໍ່ແມ່ພີ່ນ້ອງ. ແລ້ວກະປະກອບໄປດ້ວຍສວນຜັກເນາະ ສວນຜັກໜ້າບ້ານ ສວນຜັກຂ້າງບ້ານທີ່ສວຍງາມເລີຍທຸກຄົນ. ນີ້ ໄປ ເຮົາໄປເບິ່ງນຳກັນທຸກຄົນ ສວນຜັກທີ່ສວຍງາມຂອງສາວແດງເນາະ. ນີ້ເຫັນບໍ່ ກົກມະເຂືອຂອງເພິ່ນ ຂອງເພິ່ນກະໄກນະທຸກຄົນ ໄກຈາກນ້ຳບາດານເນາະ ພຸ້ນແຫຼະ ນ້ຳບາດານຢູ່ພຸ້ນ ແລ້ວກະສວນຜັກນີ້ຢູ່ພີ້. ບ່ອນນີ້ເພິ່ນປູກໝາກເຜັດ ປູກໝາກເຂືອ. ໄປ ເຮົາໄປຮູ້ຈັກນຳກັນ ພໍ່ແມ່ພີ່ນ້ອງ. ເພິ່ນກຳລັງຢູ່ເຮືອນຢູ່ຊານຢູ່ເດ້ ບໍ່ໄດ້ມາຫາເພິ່ນຊິເຮົາເດີນເດ້ພີ່ນ້ອງ. ຈັກເພິ່ນມີຂ່າວດີອີ່ຫຍັງແດ່ເນາະ. ສຳບາຍດີ. ສະບາຍດີ. ເອົາລູກນ້ອຍ ພໍ່ແມ່ພີ່ນ້ອງ ນຸ່ງຊົງ ນຸ່ງຊົງເຮີຄຳຕາ ຄຳຕາກະຫາກະມາແຕ່ຕາກແດດເນາະ ຄຳຕາເນາະ ໄປຕາກແດດເນາະ. ເອີຍ ຄຳຕາໄປຕາກແດດແລ້ວ ຄຳຕານະ ຕາກແດດໄປໃຫຍ່ຄວາຍ. ເອີຍ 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 ເພິ່ນແນມເຫັນແລ້ວບໍ່ ບາດນີ້ບໍ່? ຄຳຕາແນມເຫັນແລ້ວບໍ່? ປ້າ ໄດ້ທີ່ນອນຄັກອີ່ຫຼີຄຳຕາ. ນີ້ໆ ມີອັນນີ້ບໍ່ນີ້? ກະລິງກະລິງ ມີກະລິງກະລິງ. ໂອ້ຍ ນີ້ເນາະ ຄຳຕາ. ທາງນັ້ນກະບຸນມີ ບຸນເພັງ. ນີ້ ເຄືຊິອອກລູກແລ້ວບໍ່ໝູເຈົ້ານີ້? ເດືອນ 5 ພຸ້ນແລ້ວ. ເອີ ຍັງຫຼາຍເດືອນຢູ່ພຸ້ນນະ. ແຕ່ທ້ອງມັນເລີ່ມເບັງແຮງແລ້ວເນາະ. ກະຕິດເພິ່ນແຮງອີ່ຫຼີເດ້ນີ້ ຢູ່ກັບຄົນ ໄປໃສມີແຕ່ນອນໝົດມື້. ຫາປອກຫາກິນ ມີແຕ່ໄປຫາກິນເລີຍແມ່ນບໍ່? ຄັນເປັນຄົນນີ້ຈ່ອຍໂລດບາດນີ້. ອັນນີ້ແມ່ງຕຸ້ຍ ມີແຕ່ນອນຖ້າກິນ ເອີ ຕອນແລງ. ມີແຕ່ຜູ້ເຈົ້າເກີເນາະ. ໄປດຸດກິນແມ່. ໄປຫາດຸດຫອຍແຖວອັນໜອງສະເຂົາພຸ້ນແຫຼະເນາະ. ພັດມີໄປ ບໍ່ໄດ້ໄປ ມີແຕ່ນອນນີ້ ນອນນີ້ ມີແຕ່ນອນ ກ່ຽວໄປງົວມາແຖວນີ້ເນາະ. ມັນກະດຸດຢູ່ບໍ່ແຖວເດີ່ນເຫີນນີ້ກະ? ມັນດຸດ ດຸດພຸ້ນ ມັນກິນ. ໂອ້ ດຸດກິນຢູ່ພໍ່ແມ່ພີ່ນ້ອງ. ມັນດຸດກິນມັນ. ໂອ້ ມື້ນັ້ນຄືວ່າເຫັນໂຊກໃຫຍ່ບໍ່? ໄດ້ຮັບລາງວັນນີ້ຈັກມື້ນະ. ໄດ້ເພິ່ນໄດ້ຕູ້ບໍ່? ໂອ້ ໄດ້ຕູ້ ໄດ້ຕູ້ ພໍ່ແມ່ພີ່ນ້ອງ. ພຸ້ນ ສວຍງາມຢູ່ທາງເທິງພຸ້ນ. ເພິ່ນໄດ້ຕູ້ໃສ່ຜ້າເດ້ພໍ່ແມ່ພີ່ນ້ອງ ງາມຫຼາຍ. ເອີ ຄັກເນາະ ໄຂທາງຂ້າງກະໄດ້ບໍ່? ໂອ້ ວ້າຍຈ້າ ວ້າຍ ຄຳຕາເອີຍ ຄຳຕາເອີຍ ອ້າວ ເອີ ສວນຜັກເຈົ້ານີ້ຫົດຄູ່ມື້ບໍ່ ສວນຜັກນີ້? ບໍ່ໄດ້ຫົດ. ປະມັນແລ້ວ ແຕ່ມັນຄືຕິດເນາະ. ມັນຕິດໄດ້ໃດ໋. ພຸ້ນ ບ່າວແຕງມາແຕ່ເຊີເນາະ ອັນນັ້ນເນາະ. ເບິ່ງໆ ໄປຫາເພິ່ນກ່ອນເດີບາດນີ້ເດີ. ກິນນ້ຳກິນໃນ ເມື່ອຍ ເມື່ອຍມາແຕ່ປ່າແຕ່ດົງ ບໍ່ຈັກແຫຼະ ບ່າວແຕງເພິ່ນນີ້ ເພິ່ນໄປປ່າໄປດົງເດ້ພໍ່ແມ່ພີ່ນ້ອງ. ປາຕິໂທ ສຳບາຍດີ. ເອີ ເຮັດເພິ່ນເລີຍເດ້ ເຜົາຖ່ານ. ໂອ້ ເລີ່ມເຜົາຖ່ານນີ້ແຫຼະເນາະ. ວ່າລົດເພິ່ນ ລົດຕົວໃໝ່ນະ. ເອີ ລົດຫາກໍໄປເອົາມາທີໜຶ່ງຫັ້ນ. ເອີ ລົດບ່າວ ບ່າວໜຸ່ມບໍ່? ບໍ່ ລົດບ່າວວ່າງເອງ. ເອີ ສອງຄັນນີ້. ເນາະ ກໍເລີຍວ່າມາຫາບ່າວແຕງ ພໍ່ແມ່ພີ່ນ້ອງເນາະ. ເພິ່ນກຳລັງເຜົາຖ່ານຢູ່ເດີພໍ່ແມ່ພີ່ນ້ອງ. ນັ່ງໆໆ ສາວເມີຍກ່ອນ ດຽວຊິມາໂອ້ມາລົມເນາະ. ໂທ້ ມີເຫັນເພິ່ນຕັ້ງແຕ່ດົນພໍ່ແມ່ພີ່ນ້ອງ. ແພງອີ່ຫຼີ. ເຜົາຖ່ານໄດ້ຈັກມື້ແຫຼະ? ຫາກະມື້ ມື້ຊືນນີ້. ອໍ ກໍເລີ່ມຊິໝົດແລ້ວ ແຕ່ວ່າເນາະ ຂວັນເລີ່ມຂາວແລ້ວເດ້. ຄຳຕາ ເອີຍ ລຸກ ລຸກ ເອີ ໃຫ້ເກົາແລ້ວເດີ. ແນ່ ເບິ່ງພໍ່ເສີຍ. ແນ່ ແນ່ ເບິ່ງຄັກອີ່ຫຼີເນາະ. ລູກຫຼາຍໆເດີ ອີຫຼ້າເດີ ເອົາຈັກ 10 ໂຕໃຫ້ນ້ອງເບິ່ງ ເນາະ 10 ໂຕ ຫຼືວ່າ 11 12 ພຸ້ນແຫຼະ. ໃຫ້ມັນອອກກວ່າໝູ່ແລ້ວນະ. ປົກກະຕິໝູເຂົາຊິໄດ້ເຈັດແປດໂຕ ອັນນີ້ອອກ ໄມ່ຮອດນະ. ໄດ້ສາມ ສາມ ສີ່ ເອີ ມັນຄືໜ້ອຍແທ້. ເອີ ຂ້ອຍຄິດວ່າຕາມລູກນົມນີ້ແຫຼະ. ໂອ້ຍ ຄັນໄດ້ສອງ ບໍ່ແມ່ນວ່າ ຄັນໝູໃຫຍ່ພຸ້ນບໍ່ ມັນຍັງອອກຫຼາຍ. ບໍ່ແມ່ນອີຫຍັງວະ ບໍ່ແມ່ນແມວນີ້ເນາະ. ເອີ ແມວກັບໝານີ້ ຫ້ວຍ ສີ່ຫ້າໂຕໄປແລ້ວ. ເອີ ແມວກັບໝາສີ່ ນີ້ໄປນັບໂຕນົມມັນໂທ ມັນຕົກຢູ່ 10 ພຸ້ນແຫຼະເນາະ. ບໍ່ ນົມໂຕໜຶ່ງນັ້ນລູກໜຶ່ງ. ໂຕສອງ ສອງໂຕ ໂຕສາມປາ. ເຮົາກໍຄິດວ່າເຈັດແປດໂຕພຸ້ນໃດ໋ ໝູນີ້ 80 ປາ ນົມ 10 ເຕົ້າ. ເພິ່ນກໍເຕັມມັນ ຊິເຜົາຖ່ານອີກແລ້ວແມ່ຈັກ ພີ່ນ້ອງ. ເອີ ຕ້ອງໄດ້ຂຶ້ນໄປຕັດຢູ່ກະເທິງພຸ້ນ ຕັດໄມ້. ເອີ ເອົາພ້ານີ້ແຫຼະຕັດ. ບໍ່ ຈັກບໍ່? ໂອ້ ເຫຼັກເລື່ອຍ ພີ່ນ້ອງ ເລື່ອຍມືນະ. ເລື່ອຍ ເລື່ອຍໜ້ອຍນະ. ເອີ ເລື່ອຍເຂົາເຮັດເຮືອນ. ບໍ່ມີຕົວໂຄ້ງໆເນາະ. FC ຜູ້ໃດຢາກໃຫ້ ຢາກຊື້ໃຫ້ນ້ອງແຕງຕັດ ຕົວໂຄ້ງໆເນາະ. ເຫຼັກໂຄ້ງໆ ບໍ່ແພງເນາະ. ແບບຫ້ອງສາຍຟ້າບໍ່? ບໍ່ ກ່ອນນັ້ນ ຕົວນັ້ນ ວ່າເຫຼັກສະປາໃຫຍ່ເນາະ ແຂວໃຫຍ່. ມັນຊິເປັນແບບໂຄ້ງໆ ແລ້ວກໍຊື້ຈັ່ງຊີ້ເນາະ. ເປັນຕົວດີ ຕົວນັ້ນມັນດຶງຈວດໆເລີຍ. ແມ່ນ ອໍ ອັນນີ້ເຂົາເຮັດເຮືອນ ເຫຼັກນ້ອຍ. ເຫຼັກນ້ອຍ ໃຫຍ່ ແຂວໃຫຍ່. ເຜົາຖ່ານນີ້ເຜົາຕັ້ງແຕ່ພຸ້ນ ເຫັນວ່າມີລູກກະ ຫາກະເຜົາໜ້ອຍໜຶ່ງແມ່ນບໍ່? ຫາກະເຜົາເທື່ອນີ້ບໍ່? ບ່າວແຕງຊິມີວ່າຊິໄປຢອກອັນຜູ້ນັ້ນໄປຈັກ. ສະແດງວ່າຂ້ອຍ ອັນໄດ້ມີລູກໄດ້ແລ້ວ ເອີ ມາຢອກໄດ້ແລ້ວ. ໄດ້ແລ້ວ ບັກແປງນະ. ແຕ່ຍິງເຫັນຂ້ອຍລະໄຫ້ໂລດດ້ານ. ເອີ ຂ້ອຍຈົນຍອມແລ້ວ ຢອກບໍ່ເປັນແຫຼະ. ວ່າຊິວິງ ຫຼືສາຍລາແມ່ນບໍ່? ເຫັນຂ້ອຍລະໄຫ້ ໂອ້ ເອີ ຍອມເດ້. ມັນຢ້ານມີຈັກ ຢ້ານພໍ່. ຂະໜາດຍັງບໍ່ເປັນພໍ່ຍັງຢ້ານ ເປັນພໍ່ຍັງຊິຊ່ຳໃດລະ. ເຈົ້າມັນມີໄກ່ເລີຍໄປຈັກ. ໂອ້ຍ ຜະເດັດການນີ້ແຫຼະ. ຜະເດັດການບໍ່? ຄຳຕານອນເສີຍ ຄຳຕາ ເພິ່ນເຊົາໄຫ້ແລ້ວບໍ່ນ້ອງແດງ? ເອົາແລ້ວ ໄຄແລ້ວບັດນີ້ເນາະ. ນອນ ນອນເອງກໍໄດ້. ອັນນີ້ມັນກິນນົມອີ່ມແລ້ວ ມັນ ໂອ້ ມັນຢາກລຸກເດີ. ເອີໆໆ ຄືກັນນອນເດີແບບນີ້. ວ່າແລ້ວກໍເພິ່ນມີເຢາະມັກນອນເນາະ. ນີ້ໃຫ້ຢືນແບບນີ້ ເພິ່ນຢືນແບບນີ້ແຫຼະ. ວ້າຍ ມັກ ວ້າຍ ວ້າຍ ຄຳຕາວ່າຂ້ອຍມ່ວນເດ້ ຢືນແບບນີ້ເດ້ ພຸ້ນ. ໃຫ້ມັນມີມ່ວນດິ. ເອີ ເບິດມື້ກໍໄດ້. ວ້າວດິ ເມື່ອຍແລ້ວ. ເອົາລະເມື່ອຍ. ຢືນດຸກໍແອວແຂງເດ້ເນາະ ແອວແຂງໄວໄດ້ຢືນດຸ. ຕົວະແອວ ຮະ ຮະ. ຜົມເພິ່ນບໍ່ປົກ ບໍ່ປົກເບິດຫົວເນາະ. ຄືກັບຜົມບຸນມີ ບຸນມີລູກ ຄົນຫົວລ້ານ. ບໍ່ໄດ້ ບໍ່ ເພິ່ນໃຫຍ່ໄປ ໜ້າຈະປົກເນາະ. ເບິ່ງຈາກຜົມແມ່ນ ເພາະວ່າປົງຫຼາຍໆເດ້ ເລີ່ມປົງອ່ອນເນາະ. ຜົມບາງເນາະ. ຈັກມຶງເຈີໃຫຍ່ມາກໍລ້ານເລີຍ ລ້ານເລີຍ ລ້ານເລີຍກໍ ຢ່າ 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 ພໍ່ແມ່ກໍບໍ່ໄດ້ຫົວລ້ານ. ຢ່າ ຢ່າ. ອໍ ອັນນັ້ນເປັນກໍແບບນີ້ລະຫົວ. ເອີ ບັດໃຫຍ່ແລ້ວເຂົາກໍຜົມປົກເນາະ ແມ່ນເນາະ. ຜົມດົກປົກໄຫຼ່ແລ້ວບັດໃຫຍ່. ປົກໄຫຼ່ເລີຍແລ້ວ. ເປັນສາວຜົມດົກບໍ່? ຄົນພໍ່ຄ້າແມ່ຄ້າມັນນະ. ຄ້າມະຂາມບໍ່? ບໍ່ ໄຂ່ມົດແດງບໍ່? ແມ່ນ. ຢູ່ກະຕາບັກໃຫຍ່. ບໍ່ໄດ້ມາຫາດົນແລ້ວ ຮູ້ສຶກວ່າປຸລຸ. ແມ່ຈົນຊິກັດເອົາແກ້ມ. ບໍ່ ຢູ່ຈຸດສັ້ນບໍ່ ຂຶ້ນບໍ່ຮູ້ນະ. ໄປທາງຄຳຕອງຫຼອງ. ອັນນີ້ເພິ່ນເລີ່ມປ່ຽນສີຜິວໄດ້ແລ້ວພີ່ນ້ອງເອີຍ ຫຼັງໜຶ່ງ ເນາະ. ບໍ່ຖືກແຕ່ຫຼັງໜຶ່ງເນາະ. ເອີຍ ເອີຍ ໂອ້ ເພິ່ນແນມເບິ່ງ ໂອ້ຍ ແມ່ນພຸ້ນເລີຍເດ້ ເອີຍ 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 ຄຳຕາ ຄຳຕາ. ນອນ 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 ເບະ ເບະ. ຄືນ ອອກບໍ່ ອອກ ອອກບໍ່ມື້ນີ້ ບໍ່ ເວົ້າເດີ ເລກບໍ່ ເອີ ເລກໝູນີ້ ວ່າອອກ ຖາມເດີ ຖາມເດີ ຕ້ອງຖາມຜູ້ນ້ອຍນີ້ແຫຼະ. ເອີ ເປັນແນວມັນຄັກອີ່ຫຼີ. ວ່າອອກ ອອກ ອອກບໍ່ ໂຕຫຍັງວ່າໂຕໝູວ່າມື້ຄືນນີ້ ມື້ຊືນນີ້ ມື້ຊືນນີ້ເລກ ເລກ ມື້ນີ້ເນາະ ອອກແລ້ວ ເລກກະປູ ແມ່ນ ເກົ່າຫຍັງ ເອີ ເລກເອັນ ເລກເອັນ ເອັນ ບໍ່ ມື້ນີ້ແຫຼະ. ເອີ ມັນຊິອອກບໍ່ ເອີ ເລກໝູ ໄດ້ຍິນ ນີ້ ໂຕນີ້ລູກ. ໄດ້ຍິນວ່ານ້ອງແດງຖືກບໍ່? ຖືກເລກບໍ່? 2000 ກີບ. ໂອ້ ແສນ ແສນສີ່. ເອີ ຜູ້ໃດບອກຫະ? ບໍ່ໄດ້ບອກ ຢາກໃສ່ເອງ. ອາຈານພັນເອງ. ອາຈານພັນເອງ. ໂອ້ ບອກດີກວ່າ ມື້ນີ້ກໍໄດ້ ເອີ ພໍຊິໄດ້ເອົາໂຊກນຳແດ່ເນາະ ບ່າວນົງເນາະ. ແມ່ນ ຕົວໃດມື້ນີ້? ມື້ນີ້ເດ້. ຈັກ ອັນຜູ້ໃດໃສ່ນຳກັນນີ້ ຢ້ານ ຢ້ານຂີ້ຊວຍເນາະ. ບໍ່ແມ່ນ ສ່ວນຫຼາຍມັນຊິບໍ່ຖືກ ຄັນໃສ່ນຳກັນ ອີ່ຫຼີໄດ໋. ແມ່ນ ບ້ານນີ້ກໍເຫິງໆ ຖືກເທື່ອໜຶ່ງ ຈົນເຂົາກິນເງິນຈັກເທົ່າໃດ ຈົນເຂົາເອົາໄປຄືນໝົດແຫຼະ. ສົມມຸດວ່າຖືກ 60 70 ເຂົາເອົາໄປໄດ້ລະ 200,000. ຂາຍເຄິ່ງແລ້ວກໍແບບ ເອີ ເພາະວ່າເຄິ່ງຈົນຊິໝົດ. ມາ ມາ ມາພີ້ ຕາຢາມາ. ເຂົາມາຂາຍ. ອ່ະ ກະຕົ້ນມາຂາຍເມື່ອກີ້ນີ້. ບໍ່ຢາກຊື້ນຳກະຕົ້ນ. ເອີ ມັນມີຖືກ ສົງໄສມີຖືກແລ້ວ ຄັນມີຖືກແລ້ວເປັນແມ່ໂລດແຫຼະ. ຕັ້ງບໍ່ຖືກຕັ້ງຜູ້ຊາຍໂລດ ມັນເປັນຫຍັງ? ຢ້ານວ່າ ຢ້ານວ່າ ມີໝານນຳແມ່ຊະດອກ. ຕອນນັ້ນອາຈານບໍ່ໝານດອກ. ເປັນນຳອາຈານໂລດເນາະ. ບາງຄົນກໍອັນດວງເຂົ້າກັນກັບແມ່. ແມ່ນແຫຼະ. ບໍ່ແມ່ນດອກ. ຈັ່ງວ່າຄັນວ່າເລື່ອງດວງ ເຮົາກໍຊິຖ້າເບິ່ງບັດຄົນມາຊື້ເລກນີ້ແຫຼະ ລາງເທື່ອເພິ່ນລອຍຊື້. ເບິ່ງໄກ່ນະ ນີ້ ນີ້ເລກໄກ່ໂຕນີ້. ຊິເປັນຕີມວຍ. ໂອ້ຍ ມັດເຊີນແຂ້ງເລີຍບໍ່? ສອງຂາເລີຍ. ໂອ້ ຢ້ານມັນໄປ. ຈັກເດ້. ໄກ່ເຈົ້າໄດ້ເປັນເລີຍລະ ໄກ່ເຈົ້າ. ເອີ ເພິ່ນວ່າໝາຍນະ ຢ້ານຈຳບໍ່ໄດ້ນະ ຈົນ ໂອ້ຍ ຄັນເປັນຂ້ອຍນີ້ຊິຂັງເສື້ອຊຸມມັນໄວ້. ເປັນຈັ່ງໃດ ນາງອ້ວນ? ເມື່ອຍນອນແລ້ວບໍ່? ບໍ່ ຊິອອກມື້ນີ້ບໍ່? ຊິອອກເລກບໍ່? ນະ ເປັນມົດມັດແລ້ວ. ຊິອອກເລກແລ້ວນີ້ນະ. ບໍ່ນະ ແມ່ນນະ ກັດຕີນໂລດບໍ່? ມັນຍ່ຳມະລິໝຸ່ນໝົດເດ້. ບອກເລກບໍ່? ນະ ແມ່ນອີ່ຫຼີ. ມັນບໍ່ຖືກແນ່ ຫ້ຳກໍບໍ່ໄດ້ກິນ ຖືກໃໝ່ອີກ. ຕາຍຄັກ ຕາຍມື້ອື່ນ. ກຳລັງຖືຜ້າໝາທ້ອງຢູ່ ອົດເຂົ້າອົດນ້ຳ ອົດເຂົ້າອົດຫ້ຳແຫຼະ. ແຕ່ວ່າຖືກໃໝ່ອີກ. ຫ້ຳກໍບໍ່ໄດ້ກິນ. ເອົ້າ ຕຸ້ຍໆໆໆ ມາພີ້ ມາພີ້. ມັນຊິບອກເລກເດີ. ເອີ ເອົາ ຖາມເບິ່ງດູ ບ່າວດົງ ຈະວ່າເພິ່ນບອກເລກມີຫຍັງ? ແດງບໍ່? ຄັນບອກເລກນີ້ຊື້ຫຳເມີເລີຍ ຊອບໜຶ່ງເລີຍ ເກີມືດຽວເລີຍ. ແມ່ນ. ເຮົາບໍ່ຖືກເດ້. ເນາະ ມີຖືກກໍອົດແລ້ວ ເພິ່ນເວົ້າແຕງເສົາເກີໂລດ. ແມ່ນລະ ຢ່າໃຈຮ້າຍກັບລາວຫຼາຍ. ບໍ່ ເຮົາບໍ່ຖືກເດ້ ຫ້ຳກໍບໍ່ໄດ້ກິນເນາະ. ເອີ ຄັນບໍ່ຖືກກະ ອົດທັງເຂົ້າ ອົດທັງຫ້ຳບໍ່? ຈະຊິໄດ້ໝ່ອງນີ້ແລ້ວ. ໃສ່ໂລດ ໃສ່ໂລດ. ແຕ່ວ່າຊິອອກເລກມີຈັກແຫຼະເນາະ. ຄັນຜູ້ມັກຊື້ເລກກໍແມ່ນຢູ່. ເດີ່ນບ້ານເດີ່ນຊ່ອງມັນສະອາດງາມຕານີ້ເດ້. ຂີ້ເຫຍື້ອເຈົ້າເອົາໄປຖິ້ມໃສ່ໝົດນີ້ ເດີ່ນເຫີນີ້ຄືມີເຫັນນີ້ຫະ. ເອີ ຂີ້ຫຍອກຂີ້ເຫຍື້ອນີ້ເອົາໄປຖິ້ມໃສ່ໝົດ ຄືມາແປນເຕີດແທ້. ຈູດຖິ້ມນະ. ເອີ ຕື່ນເຊົ້າມາແລ້ວຈູດບໍ່? ບາງເທື່ອກໍຈູດ ບາງເທື່ອມັນບໍ່ມີອະນາໄມໝົດແລ້ວ. ມີແຕ່ຂ້ອຍກິນເຂົ້າຕົ້ມເຂົ້າໜົມເນາະ ກິນຊ່ຳເຫຼືອຊ່ຳໜຶ່ງກໍໄປຖິ້ມທາງອື່ນ. ກໍວ່າຢູ່ເດີ່ນເຫີນເດີ່ນຊານ ຄືວ່າແປນເຕີດໆເນາະ. ເບິ່ງດູ ຄັນວ່າເວົ້າເອົານີ້ ເຫັນບໍ່ ສວຍງາມເລີຍເນາະ. ເດີ່ນເຫີນເພິ່ນ ເພິ່ນມີຕົ້ນກ້ວຍເດີໄດ໋ຫະ. ຕົ້ນກ້ວຍເອົາມາໃສເດ້ ຕົ້ນກ້ວຍຫະ? ຕົ້ນກ້ວຍບຸນ. ໂອ້ ເພິ່ນເອົາໃຫ້ປູກບໍ່? ໂດຍ. ເອົາ ເອີ ລົດຕົວນັ້ນໄຕ່ຕາ ເນາະ ມີຕາຫຼັງນີ້ເນາະ. ເອີ ໄປພີ່ນ້ອງເອີຍ ເອົ້າ ຕິດຕາມຕໍ່ໄປພີ່ນ້ອງເນາະ. ຕອນນີ້ກໍຄືອັບເດດເນາະ ມາອັບເດດເຮືອນສາວແດງເດີພີ່ນ້ອງເດີ ເພິ່ນກໍເຮືອນຊານບ້ານຊ່ອງສະອາດງາມຕາໄດ໋ ບໍ່ເຄີຍເຫັນນະໝູ່ປ່າ ເນາະ. ໄປ ຈັກໜ້ອຍຊິພາໄປເບິ່ງສວນເພິ່ນເດີພີ່ນ້ອງ. ຂອບພະຄຸນ FC ຂອງສາວແດງ FC ບ່າວແຕງທີ່ຮັບຊົມ ແລະ ຕິດຕາມນະ. ວິດີໂອໜ້າບໍ່ຫວັງຈະມາອັບເດດໃຫ້ເບິ່ງອີກ ພໍ່ແມ່ພີ່ນ້ອງ ໃນວິດີໂອຕໍ່ໄປ.